ອັນຕົວເທິງນີ້ບໍ່? ໂດຍ. ຕິດລູກແກ້ວ. ໂດຍ. ອາຈານລາວບອກ. ໂດຍ. ບອກນຳເຈົ້າມື້ວານນີ້. ໂດຍ ລະໃຫ້ຂ້ອຍບອກວຽດ. ໂອ້ ແຕ່ເຈົ້າບອກເພິ່ນແລ້ວ? ບອກລາວ ລາວວ່າຂ້ອຍບໍ່ຮູ້ຈັກນຳຫົວໜ້າ. ຫົວໜ້າວ່າໄດ້ຊະ ຍັງບໍ່ໄດ້ໂທບໍ່? ຍັງບໍ່ໄດ້ໂທເວົ້າ ລາວມີແລ້ວເບີຫົວໜ້າລາວ. ໄດ້ກ້າວອອກຂ້າງນອກແລ້ວບັດນີ້ເນາະ. ໂດຍ. ແນ່ ຄັກແລ້ວ ຄັກແລ້ວ ເຕະຄານບັດນີ້ເນາະ ໂຕນັ້ນເນາະ. ໂດຍ. ເອົາ ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີກັນອີກຮອບໜຶ່ງເນາະ ພົບເຈີກັນຢູ່ໃນຊ່ວງຊິເຂົ້າທ່ຽງແລ້ວລະ ມື້ນີ້ກໍໄດ້ ເພາະວ່າບັນຍາກາດ ຝົນມັນຕົກມື້ຄືນນີ້ພີ່ນ້ອງ ຄຶ້ມໄປຄຶ້ມມາຢູ່ ມັນ ອັນໃດ ຮະ ມາ ໄປເລ່ນມາຕຸນລະກັບຢາກເຂົ້າມາຕະຫຼອດ. ໄປໃສມື້ວານນີ້? ເຮັດບຸນ ໄປເຊໂປນ. ອໍ ລົງລຸ່ມພຸ້ນບໍ່? ນຶກວ່າໄປຫາກິນເບຍນະ ບໍ່ໄດ້ໄປຫາກິນເບຍບໍ່? ກິນເບຍ ເບິ່ງໄດ໋ ມີເມຍແລ້ວບໍ່? ເບິ່ງເມຍຮ້າຍໄດ້ເດີ ຍິ້ມ ຍິ້ມເປີຍໂລດ. ອະໄລແມ່ ອັນ ສະບາຍດີ. ໂດຍ ສະບາຍດີ. ອັນໃດເຈົ້າວ່າອັນໃດ? ລະອາຈານລາວບອກວ່າໃຫ້ບອກລາວວ່າເດັກໃຫ້ໃຊ້ແກ້ວ ປະຕູຫ້ອງຫັ້ນ. ອັນຕົວເທິງນີ້ບໍ່? ໂດຍ. ຕິດລູກແກ້ວ. ໂດຍ. ອາຈານລາວບອກ. ໂດຍ. ບອກນຳເຈົ້າມື້ວານນີ້. ໂດຍ ລະໃຫ້ຂ້ອຍບອກວຽດ. ໂອ້ ແຕ່ເຈົ້າບອກເພິ່ນແລ້ວ? ບອກລາວ ລາວວ່າຂ້ອຍບໍ່ຮູ້ຈັກນຳຫົວໜ້າ. ຫົວໜ້າວ່າໄດ້ຊະ ຍັງບໍ່ໄດ້ໂທບໍ່? ຍັງບໍ່ໄດ້ໂທເວົ້າ ລາວມີແລ້ວເບີຫົວໜ້າລາວ. ເພິ່ນວ່າຊຸມເຈົ້າລົມນຳຫົວໜ້າຂ້ອຍເອງ ຂ້ອຍບໍ່ມີສິດຫຍັງ ລາວວ່າມີແຕ່ຂ້ອຍເຮັດ. ຕ້ອງ ຫົວໜ້າບອກເຮັດຫຍັງຂ້ອຍເຮັດນັ້ນ. ຊິເວົ້າງ່າຍໆກໍເດັດຂາດນຳຫົວໜ້າ. ໂດຍ. ຄັນບໍ່ຖືກອັນໃດກໍໃຫ້ແບບວ່າ ຄືອາຈານວ່າຫັ້ນ ລາວເວົ້ານຳຫົວໜ້າລາວເອງ. ແນວນັ້ນລາວວ່າ ເພິ່ນນະມີແຕ່ເຮັດຊື່ໆ. ໃສພໍ່ໃຫຍ່ນ້ອຍໄປທາງໃດ? ລາວເມືອສະຫວັນວານນີ້. ຍັງບໍ່ມາຢູ່? ຍັງ. ໂອ້ ເທື່ອມື້ແລງນີ້ລາວມາ. ບໍ່ ມັນກໍຕ້ອງໃຊ້ແຫຼະ ຕາມຫຼັກມັນເນາະ ບໍ່ໃຊ້ບໍ່ໄດ້ແຫຼະ. ຂ້ອຍຢ້ານວ່າ ຢ້ານອາຈານລາວເວົ້າວ່າຕະບິດລາວລົມກັນວ່າ ໃສ່ແຕ່ພາກນີ້ກັບພາກນັ້ນ ພາກນີ້ ເຈີພາກນັ້ນ ທາງນີ້ ຢ້ານລາວບໍ່ໄດ້ລົມຕິ. ປາ ປະຕູໃຫຍ່ມັນແຮ່ງໃຊ້ແຫຼະເນາະ. ນັ້ນແຫຼະ. ປະຕູໃຫຍ່ແຮ່ງເປັນໂຕໂຊ ມັນກໍຕ້ອງໃຊ້ແຫຼະ. ໂດຍ. ແຕ່ວ່າຄັນອາຈານລາວມາ ໃຫ້ອາຈານລາວໂທເວົ້ານຳລາວເອງ. ໂທລົມນຳລາວ. ຍັງບໍ່ເຫັນບໍ່ມື້ນີ້? ຍັງ. ຍັງບໍ່ເຫັນມາຢູ່. ບໍ່ໃຊ້ ມັນກໍບໍ່ງາມແລ້ວເອີຍ. ເບິ່ງເບິດໄດ້ປະຕູຢ່າງງາມເລີຍ ພັດໂຕເທິງແບບໃສ່ໃຫ້ມັນສະຫວ່າງຄືອັນນີ້. ໂດຍ. ປະຕູປ່ອງຢ້ຽມນີ້. ຫົວໜ້າລາວໄປເຮັດວຽກຢູ່ຊາຍແດນ ຈັກຢູ່ສານເຊົ້ານີ້. ບໍ່? ໂດຍ. ເພິ່ນແວະເຂົ້າມານີ້ຢູ່ບໍ່? ໂດຍ ເພິ່ນເອົາຈັກ ເອົາຈັກເພິ່ນໄປແລ້ວ. ໄປຮັບງານພຸ້ນຕໍ່. ໂດຍ. ແຕ່ລາວເວົ້າວ່າໂທລາວກໍບໍ່ເປັນຫຍັງ ລາວມີເບີຫົວໜ້າລາວ. ບໍ່? ໂດຍ ມີ. ບໍ່ ຄຳນັ້ນກໍ ມັນກໍຕ້ອງໃຊ້ແລ້ວອະ. ໂດຍ. ບໍ່ໃຊ້ບໍ່ໄດ້ແຫຼະ. ເຮົາບໍ່ຊິບອກວ່າ ຂຶ້ນໄປຂຶ້ນມາ ເຮົາລືມວ່າເຊົ້ານີ້ວ່າ ເອົ້າ ຂຶ້ນໄປຂຶ້ນມາວ່າ ເອົ້າ ຫົວໜ້າລາວໄປແລ້ວວ່າ. ລືມບອກແຫຼະ ອາຈານລາວບອກໃຫ້ບອກລາວແດ່ວ່າ. ອາຈານລາວຝາກຄວາມໄວ້. ໂດຍ. ລາວລືມກ່ອນລະ ຈິງໆກໍໄປໂຮງຮຽນລະ. ຈິງໆໄປໂຮງຮຽນບໍ່? ໂດຍ. ຝົນຕົກ ຂ້ອຍກໍມັກລືມ. ຝົນຕົກກໍບໍ່ໄດ້ຢຸດເນາະ. ໄປຂອງເອື້ອຍນ້ອງເຂົາລະ. ບໍ່ລືມແລ້ວເບາະ. ຟັງເບິ່ງເພິ່ນຊິນັ້ນຢູ່ບໍ່ລະ ເພິ່ນມາ ຕ້ອງຖາມເບິ່ງເພິ່ນກ່ອນ. ຄັນສົມມຸດວ່າຄັນເພິ່ນໃສ່ລູກແກ້ວກໍບາງເທື່ອ ບາງມື້ຄືຊຸດກ່ອນລາວມາກ່ອນລູກແກ້ວນະ. ຢ້ານນີ້ບໍ່ຮູ້ ຢ້ານເພິ່ນບໍ່ໄດ້ໃສ່ຕິ ເພິ່ນບໍ່ໄດ້ເອົາມາລູກແກ້ວ. ປາ ມັນກໍຕ້ອງໃສ່ແຫຼະເນາະ. ອັນນີ້ນີ້ເພິ່ນເທ ຫາກະເທບໍ່ໂຕນັ້ນນະ? ຫາກະເທເຊົ້ານີ້. ໂອ້ ຍັງບໍ່ທັນແຫ້ງດອກຈ້ະ. ບໍ່ທັນແຫ້ງ ເພິ່ນຍັງເຮັດຫຍັງບໍ່ໄດ້ດອກ. ເພິ່ນຍັງເທເຊົ້ານີ້. ບັດນີ້ເພິ່ນຊິເຮັດໂຕນີ້ກ່ອນນີ້. ໂດຍ. ຟັງເບິ່ງ ຟັງເບິ່ງ ຖ້າວ່າມັນແຫ້ງແລ້ວບໍ່ແນ່ ເພື່ອເພິ່ນມາແລ້ວກໍແມ່ນເອົາລູກແກ້ວມາວາງ ແລ້ວແມ່ນເພິ່ນກໍ່ຂຶ້ນເລີຍ. ໂດຍ. ນະ ຄັນສົມມຸດວ່າລາວມາອ້ອມໂຕນີ້ ຄັນມັນແຫ້ງລະ ໃຫ້ລາວໂທລົມນຳຫົວໜ້າລາວກ່ອນ. ຄັນອາຈານລາວບໍ່ທັນມາກໍເຮົາຂໍເບີໂທນຳນ້ອງ ເຮົາຊິໂທເວົ້າເອງ. ຟັງວ່າແນວໃດແນວໃດລາວຊິເວົ້າ ຄັນລາວວ່າບໍ່ໃສ່ກໍບອກຄືນອາຈານລາວ. ແມ່ນ ແນວມັນແຫຼະເນາະ ມັນບໍ່ຄືນະ. ແມ່ນບໍ່ລະ? ໝູ່ມັນໃສ່ເບິດ ເພິ່ນຊິມາເວັ້ນນີ້ມັນບໍ່ໄດ້ ຄືເວົ້າຫັ້ນແຫຼະ ມັນຕ້ອງໃສ່. ແຕ່ໃນຫ້ອງນີ້ກໍອັນນັ້ນເນາະ. ໂດຍ ເທຮຽບຮ້ອຍໂຕນີ້. ລາວຊິມ້ຽນນີ້ ລາວຊິກວາດນີ້ ແລ້ວລາວຊິປູນີ້ບໍ່ຈັກ. ບໍ່? ໂດຍ. ອັນເທ ຊິເທພື້ນບໍ່ນີ້ ອັນຕູ້? ອໍ ອະນາໄມໄວ້. ອໍ ອະນາໄມໄວ້ຊື່ໆ. ເອົາໄວ້ແລ້ວກໍດີແລ້ວ. ແລ້ວໂຕນີ້ລະເທບໍ່ບັດນີ້? ໂອ້ ອໍ ລາວກະກຽມໄວ້ ທຳຄວາມສະອາດ. ມີແຕ່ສອງຄົນລາວມາເຮັດ ໝູ່ລາວຢ້ານໄປເຮັດນຳຫົວໜ້າຈັກ. ບໍ່? ອໍ ຜູ້ໜຶ່ງຫັ້ນບໍ່? ໂດຍ. ມື້ນັ້ນແຫຼະ. ເນາະ ອຳໄລມີແຕ່ຢາກກິນແຕ່ເບຍເຮົາ. ໂອ້ຍ ວ່າກິນເບຍວ່າຊັ້ນ ເວົ້າຫຍອກແຕ່ເຮົາ. ເອົາ ມີແຕ່ວ່າຖ້າຈັກໜ້ອຍ. ອັນໝ່ອງນີ້ກໍອາຈານລາວໃຫ້ໃສ່ຊັ້ນບໍ່? ໃຫ້ໃສ່ໝ່ອງນີ້ ໝ່ອງປະຕູນີ້ບໍ່? ອໍ ຄຳໃສ່ປະຕູນີ້ກໍ ໃສ່ໃຫ້ມັນສະຫວ່າງງາມ. ຄຳໃສ່ກໍປະມານຫົກອັນຕໍ່ນີ້ນີ້ເນາະ ໜຶ່ງ ສອງ ປະມານນີ້ແຫຼະ ບໍ່ຫົກກໍສີ່ ຄິດວ່າເດ້ ຢູ່ປະມານນັ້ນ. ຖ້າເບິ່ງກ່ອນ ເບິ່ງເພິ່ນມາອີກຮອບໜຶ່ງກ່ອນ. ກໍພໍຕະຕິງຢູ່ ໃຫ້ພໍຕະຕິງຖາມເອງ ຂ້ອຍບໍ່ກ້າປານໃດ. ຢ້ານຫຍັງ? ຢ້ານ. ຕາຍ ຢ້ານນະ ບໍ່ຢ້ານ ຖາມໂລດແຫຼະ. ບໍ່ກ້າ. ຢ້ານເຂົາຮ້າຍບໍ່? ຢ້ານເຂົາຮ້າຍ. ໂອ້ຍ ໃຜຊິໄປຮ້າຍເຈົ້າ. ສຽງລາວ ສຽງດັງວຽກນັ້ນ ສຽງດັງຊື່ໆ ດັງກໍດັງຂຶ້ນແຫຼະ. ເຮັດໃດກໍຖາມມາຊື່ ຊິຜິດຊິແມ່ນແທ້ເນາະ ແມ່ນບໍ່ລະ? ໃຄແຕ່ລຸງເຮີມມາ ລຸງເຮີມມາລາວໄປແລ້ວ ນະ ລຸງເຮີມມາພີ້ລາວໄປກ່ອນແຫຼະ ວຽກ ຫົວໜ້າວຽກ. ບໍ່ ຍາກຫຍັງຖາມຊື່ ເຮົາຢູ່ກໍ ຄຳເຮົາທັນກໍຊິຖາມໃຫ້ຢູ່ດອກ ບໍ່ຍາກນະ ຖາມໃສ່ຫຼືບໍ່ໃສ່ຊິໄດ້ຮູ້ເດ້ ແມ່ນບໍ່ລະ? ໂດຍ. ແຕ່ລາວບອກບໍ່ໄດ້ໃສ່ນະ. ໂອ້ ບໍ່ ບອກຕັ້ງແຕ່ເທົ່ານີ້ ນົກແກ້ວຫັ້ນ. ເຮົາກໍຢ້ານ ຢ້ານໂຕນັ້ນ ຢ້ານ ວ່າມັນຕ້ອງໄດ້ໃສ່ໄດ໋ວ່າດຽວນີ້ ມັນກໍມືດແລ້ວເນາະວ່າດຽວນີ້. ເຮົາບໍ່ຮູ້ ບໍ່ໄດ້ໄດ໋ວ່າດຽວນີ້. ຢ່າຫຼອກ ດຽວອາຈານລາວເພິ່ນຊິຂຶ້ນມາອັນນັ້ນຢູ່ແລ້ວ ຍັງ ແຕ່ເພິ່ນຍັງບໍ່ທັນມານີ້ເນາະ. ໂດຍ. ແຕ່ຈິງຢູ່ເຮືອນເຊົ້ານີ້ເຮົາໃຫ້ແຕ່ຈິງນະ ເຈົ້າອາຈານລາວ. ແຕ່ຈິງລາວໄປແຕ່ເຊົ້າ. ເພິ່ນນ້ອງກໍຍັງບໍ່ທັນໄດ້ກິນເຂົ້າ. ວ່າແລ້ວຊັ້ນເນາະ ວ່າຢ້ານບໍ່ທັນຄູ ຢ້ານຄູຮ້າຍ. ປົກກະຕິແຫຼະ ຟ້າວໄປ ກໍເບິ່ງນຳກັນນີ້ແຫຼະ ໃຫ້ເພິ່ນ ອັນນີ້ກ່ອນ ເພິ່ນຫາກະເທມື້ເຊົ້ານີ້ ມັນຍັງເຮັດຫຍັງບໍ່ໄດ້ດອກ. ບໍ່ແນ່ລາວກັບໄປພຸ້ນ ລາວກັບມາເອົາ ຖືມານຳກໍມີປະຈັກ. ແມ່ນບໍ່ລະ? ເພິ່ນໄປເຮັດວຽກຢູ່ຊາຍແດນ. ແມ່ນ ໄປເຮັດ ມາເຊົ້ານີ້ເພິ່ນ ຈັກເພິ່ນເວົ້ານຳລູກນ້ອງເພິ່ນ ເພິ່ນຮ້າຍລູກນ້ອງເພິ່ນເດ້. ລູກນ້ອງເພິ່ນ ເພິ່ນກໍລົງໄວເດ້ ຈັ່ງໃດ ກໍໄປ ອັນໄປເອົາເຫຼັກໄປຈອດທີ່ເສົາຫັ້ນ. ວ່າ ອັນນັ້ນລະວ່າຢ້ານ ຈັກລະເວົ້າຫຍັງ ເວົ້າຫຍັງເຮົາບໍ່ຮູ້. ລູກນ້ອງຫັ້ນ ອັນລູກນ້ອງດິ້ວລົງເລີຍວ່າຕິ? ລົງເລີຍບັດດຽວ. ຈັກເພິ່ນຕິຫຍັງ ຕິຫຍັງນະ. ບໍ່ຮູ້. ມີປະຈັກແນວນະ. ໂດຍ. ເນາະ ມັນມີແລ້ວແນວນະ. ຄັນພາສາລາວຍັງຄາຍນະ ບໍ່ຮູ້ຈັກກໍຍັງຮູ້ຈັກຢູ່ຄຳໜຶ່ງສອງຄຳ. ຫວຽດນະບໍ່ຮູ້. ເຈົ້າບໍ່ໄດ້ເນາະ ເຈົ້າເນາະ. ຮູ້ຈັກຢູ່ ແບບວ່າກິນເຂົ້າກິນຫຍັງຮູ້ຈັກຢູ່ໜ້ອຍດຽວ. ເຈົ້າໄລ່ກໍແບບຄຳງ່າຍໆນະເນາະ. ໂດຍ. ແຕ່ວ່າຍາກກວ່ານີ້ແມ່ນບໍ່ໄດ້ລະ. ຍາກ ມັນເວົ້າຍາກ ມັນຟັງບໍ່ໄດ້. ມັນຕ້ອງພໍ່ໃຫຍ່ນ້ອຍ. ໂດຍ. ເນາະ. ລາວເຂົ້າໃຈໝົດ. ເກັ່ງເດ້. ລາວເມືອສະຫວັນນັ້ນ ລາວວ່າ ອາຈານລາວວ່າຊິຂຶ້ນມາພີ້ ມື້ບ່າວຕູນເວົ້າຫັ້ນ ແລ້ວລາວກໍເລີຍເມືອສະຫວັນ. ລາວວ່າເພິ່ນຢາກມາແລ້ວກໍຄ່ອຍເມືອກ່ອນ. ໃຫ້ເພິ່ນເບິ່ງຕອບ ເພິ່ນເບິ່ງຊ່ອຍແດ່ວ່າ. ຢູ່ເທິງເຮືອນກໍຫາເງິນກໍຢາກບົກໄປເລື້ອຍໆ. ກິນຄູ່ມື້ຢູ່. ເພິ່ນວ່າໄປກໍຢູ່ເຮືອນບໍ່ເປັນ ເຄີຍໄປຄ້າຂາຍ ໄປຫາຊື້ໄກ່. ໂດຍ. ລົງໄປສະຫວັນພຸ້ນນະເນາະ. ໂດຍ. ຄັນມີໄກ່ລະ ໄກ່ຢ່າງໜຶ່ງກໍລະຝາກມື້ນີ້. ຄັນມີໄກ່ສອງຢ່າງກໍລະມາ. ບໍ່ຕິແລ້ວເນາະ. ຄັນມັນບໍ່ມີລາຍເຂົ້າເດີນີ້ ມັນກໍຄືເວົ້າຫັ້ນແຫຼະ. ກິນຢູ່ຄູ່ມື້ບາດນີ້. ແມ່ນ ມີເວລາກໍໄປຄ້າຂາຍຄືເກົ່າ. ແມ່ນ ເນາະ. ເອົາ ກໍມີແຕ່ວ່າໄດ້ເຮືອນໄດ້ຊານແລ້ວເນາະ ມີບ່ອນຫຼັບບ່ອນນອນ ສະດວກສະບາຍແລ້ວ ກໍແມ່ນຄືເວົ້າຫັ້ນແຫຼະ. ໂດຍ ຫາຄ້າຂາຍ ຫາ ຫາຄ້າຂາຍຍັງໄຄມີເຮືອນຢູ່ແດ່. ໝູນຊີວິດແລ້ວບາດນີ້. ໄລ່ເຂົ້າມາເນາະ. ໂດຍ ບໍ່ແລ້ວກໍສວນກ້ວຍເຈົ້າກໍມີບໍ່? ບໍ່ມີ. ດິນປູກກ້ວຍປູກອ້ອຍເຈົ້າບໍ່ມີບໍ່? ມີແຕ່ດິນພໍໃຫ້ດິນເຮືອນນັ້ນແຫຼະ. ເທົ່ານີ້? ເທົ່ານີ້. ເວົ້າອີ່ຫຼີນະ? ບໍ່ ເວົ້າອີ່ຫຼີ ບໍ່ໄດ້ຕົວະ ບໍ່ໄດ້. ຄັນບໍ່ເຊື່ອຖາມໂລດພໍ່. ຢ້ານວ່າເພິ່ນແບ່ງໃຫ້ພໍໄດ້ປູກອັນ ບໍ່ ສົມມຸດວ່າຄັນເພິ່ນເວົ້າວ່າ ຄັນຊຸມເຈົ້າຢາກເຮັດສວນກະ ຂ້ອຍໃຫ້ຢູ່ຊຸມເຈົ້າຕອນໜຶ່ງລະວ່າ. ຄັນຊຸມເຈົ້າບໍ່ໄດ້ເຮັດລະ ຂ້ອຍບໍ່ໄດ້ແບ່ງລະວ່າ. ບໍ່? ໂດຍ. ແລ້ວຂ້ອຍກະຢາກເຮັດຢູ່ ແຕ່ວ່າຍາກລູກນ້ອຍບໍ່ມີໃຜເບິ່ງ. ຈິງກັບດາວອນກະເຂົ້າໂຮງຮຽນ. ຜົວກະຫາຄ້າຂາຍ ບໍ່ມີໃຜເບິ່ງ ກໍເລີຍລ້ຽງລູກ. ແຕ່ຫາກມີເນາະ ອັນດິນພໍຊິແບ່ງໃຫ້ເຮັດນີ້ເນາະ. ແຕ່ວ່າຄັນວ່າເຮັດ ອັນລາວມີຢູ່ດິນຊິແບ່ງໃຫ້ຕອນໜຶ່ງ. ຂອງພໍ່ເຈົ້າເອງລະຫວາ? ໂດຍ ຂອງລາວເອງ. ຖ້າວ່າຈະປູກມັນປູກກ້ວຍຊີ້ຕິ? ໂດຍ. ແຕ່ສົມມຸດວ່າ ເວົ້າງ່າຍ ສົມມຸດວ່າເຮັດໄຮ່ນີ້ ເຂົ້ານີ້ ລາວໃຫ້ຕອນໜຶ່ງ. ແຕ່ເຈົ້ານັ້ນຍາກ ຍາກ. ນີ້ມາພໍດີເວົ້າເລື່ອງເຂົ້ານີ້ນີ້ ສອບເທົ່າໃດເດ້ເນາະ ລາວຫາເລາະຂາຍນີ້. ອ່ານ ເວົ້າຍາກຄືນີ້ ນັ້ນນະ ແຕ່ວ່າຖືກບໍ່ຈັກເນາະ. ແຕ່ຜົວວ່າ ເທື່ອໜ້າ ຂ້ອຍເຖົ້າ ຂ້ອຍຍ່າງໄປໃສບໍ່ໄດ້ ຂ້ອຍເອົາລູກເຈົ້າເຮັດ ພາລູກເຮັດ. ບໍ່? ໂດຍ. ແຕ່ດຽວນີ້ເພິ່ນວ່າຍັງບືນໄດ້ຢູ່ ເພິ່ນບືນກ່ອນ. ເວົ້າງ່າຍໆ ພໍ່ໃຫຍ່ນ້ອຍນີ້ລາວມັກຄ້າມັກຂາຍ. ໂດຍ ລາວບໍ່ມັກ ລາວແບບວ່າລາວຢູ່ບ່ອນດຽວລາວບໍ່ເປັນ. ຖ້າວ່າເຮັດໄຮ່ເຮັດສວນນີ້ ລາວບໍ່ຄ່ອຍ ລາວບໍ່ແຂງ ບໍ່ແຂງແຮງ. ໂດຍ ແບບວ່າລາວບໍ່ແຂງແຮງ ລາວເຮັດບໍ່ແພ້. ໂອ້ ລາຄາມັນຊິໄດ້ຢູ່. ໂອ້ຍເນາະ ພີ່ນ້ອງເອີຍ. ກໍເພິ່ນກໍຂາຍກໍປີນີ້ລະ. ປີໜ້າຈັກເພິ່ນໄປໄດ້ຫຼືບໍ່. ໄປບໍ່ໄດ້ ໄປບໍ່ໄດ້ກໍແມ່ນຢູ່ເຮືອນເອົາລູກ. ເອີ ເອົາລູກ. ບັດນີ້ເຈົ້າກໍຊິ ຂ້ອຍກັບຈິງໆອີກ ຂໍແບ່ງດິນນຳມັນພໍປູກໄຮ່ເດ້ນີ້ເນາະ. ໂດຍ. ໂອ້ຍ ມັນກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ມັນເນາະ. ປະລູກຢູ່ກໍຢ້ານລົດຢ້ານລາງ ມັນໃກ້ແຄມທາງ. ໂດຍ ໃກ້ແຄມທາງ. ຖ້າຢູ່ຕົວເມືອງຈະຂາຍຊ່ຳນີ້ ເຂົ້າໂຮງຮຽນໝົດແລ້ວ. ນີ້ແຫຼະ ກໍຈັ່ງວ່າ FC ເພິ່ນກໍຍັງຖາມ ຄືບໍ່ເຫັນແມ່ອັນແຕງຈິງໄປໄຮ່ໄປສວນເດ້ ວ່າຊັ້ນ. ເພິ່ນຄືຈັ່ງວ່າພໍ້ຍາມໃດຄືຈັ່ງເຫັນແຕ່ຢູ່ເຮືອນຫັ້ນນະ. ໂດຍ ໂອ້ ແຕ່ເຈົ້ານີ້ບໍ່ໄດ້ເຫັນມີເນາະ ເຮັດປູກກ້ວຍປູກຫຍັງເນາະ ບໍ່ມີໂຄງການແນວນີ້. ສົມມຸດວ່າຄັນແມ່ເຮັດໄຮ່ສວນກະ ມື້ລູກຢຸດກະ ລູກກະຂີ້ຄ້ານເອົາ ເດັກນ້ອຍກະໄປຊ່ອຍແມ່ເຖົ້າເສຍຫຍ້າ. ສົມມຸດວ່າຍາມຫຸດເຂົ້າຍາມຫຍັງກະ ເພິ່ນໃຫ້ເທົ່າໃດກະກິນສ່ຳນັ້ນ. ໄປຊ່ອຍຢູ່ບາງເທື່ອກະເນາະ. ຊ່ອຍຢູ່. ໂອ້ ເຮັດໄຮ່ເຮັດສວນ ເສຍຫຍ້າມັນຫຍ້າຫຍັງ ໂດຍ ເຮັດຫັ້ນເຮັດນີ້ຫັ້ນນະພີ່ນ້ອງເນາະ. ແຕ່ສົມມຸດວ່າຄືແມ່ຈິງນີ້ເຮັດຜູ້ດຽວກໍບໍ່ແພ້. ບໍ່ແພ້ນີ້ ສຸໄຮ່ນີ້ມາສາມເທື່ອເສຍຫຍ້າພຸ້ນ. ເວລາທາງຄືຈັ່ງຊີ້ຜູ້ດຽວບໍ່ໄຫວ ຖ້າມີເງິນຈ້າງໃຫ້. ແບບສົມມຸດວ່າທາງຜູ້ດຽວບໍ່ໄຫວດອກ. ເຮັດນຳພໍ່ນຳແມ່ເອົາ ຄັນເພິ່ນໃຫ້ກິນເທົ່າໃດກໍສາທຸ. ຊ່ອຍ ເພິ່ນນັ້ນລະ ໄປຊ່ອຍເພິ່ນ. ໂດຍ ຖ້າເພິ່ນຄິດເຫັນນະ ເພິ່ນແບ່ງໃຫ້ເນາະ. ປ້າ ເພິ່ນເນາະ ແບກຫຍັງມານະ ແບກລັກຫົວບໍ່ນະ? ລັກຫົວບໍ່? ບໍ່. ໃສຕາເຖົ້າລາວໄປທາງໃດ? ບໍ່ຮູ້ຈັກລາວໄປໃສ. ຢູ່ ແບກຄັກແບກແນ່ແທ້ບັດນີ້ ແມ່ນ້ອງໃຈດີ ພີ່ນ້ອງເອີຍ. ເບິ່ງຕາມກ່ອນ. ໂອ້ ຢ້ານລາວຫາພື້ນນີ້ນະ. ລາວຊິປະພື້ນລາວ. ລາວຊິຕຽມທ່ອນພື້ນໄວ້ຫຼັງ. ຝົນຕົກນີ້ຄືຂ້ອຍຈັ່ງຊີ້ປຽກໝົດ. ດັງກໍບໍ່ໄດ້ຍາມຝົນນີ້. ເອົາໄວ້ຕາລາງນີ້. ມີຕາລາງ ເອົາໄວ້ຢູ່ຕາລາງສະບາຍ ມັນແຫ້ງ. ລາວໄປເອົາພື້ນຢູ່ຫັ້ນນະເນາະ. ໂດຍ ແບບວ່າເພິ່ນຮ້ອງ ເພິ່ນຊິໃສ່ພື້ນ. ໂຕຖ່ານມັນຫັ້ນ ຕາມເບິ່ງ ຄິດວ່າເດີພີ່ນ້ອງ. ແຕ່ເຖົ້າລາວໄປທາງໃດມື້ນີ້ເນາະ? ເຮືອນແລ້ວນະ. ເອີ ຢູ່ເຮືອນບໍ່? ເອີ ລາວເຮັດຫຍັງ? ແມ່ນຫຍັງບາດນີ້ເຮີ້ຍ? ເອົາເບິ່ງນຳກັນເນາະ ມີແຕ່ວ່າຖ້າ ເອີ ໄອ້ຊີເພິ່ນຖາມຢູ່ນະ. ຮະ? ວ່າໄອ້ຊີເພິ່ນຖາມຢູ່ວ່າບໍ່ໄດ້ໄປໃຫ້ໄປຢູ່. ຖາມຫັ້ນແຫຼະ ໄອ້ຊີເພິ່ນກໍຖາມ. ຄືຈະບໍ່ເຫັນໄປປູກມັນປູກກ້ວຍອີ່ຫຍັງປະມານນີ້ນະ. ຄື ແຕ່ເຮົາເວົ້າບອກຄວາມຈິງ ເຮົາບໍ່ໄດ້ເຮັດໄຮ່ສວນ. ຜົວເພິ່ນເວົ້າຍັງແຂງແຮງຢູ່ ເພິ່ນໄປຫາຄ້າຂາຍເອົາ ເພິ່ນວ່າ. ເພິ່ນວ່າມັກທາງນັ້ນ. ໂດຍ. ເພິ່ນວ່າເຮັດໄຮ່ສວນນີ້ ຂ້ອຍມັນໜຶ່ງສອງມາຂ້ອຍບໍ່ແພ້. ເຈົ້າເຮັດຜູ້ດຽວ ບາງເທື່ອເຈົ້າບໍ່ໄຫວ ເຈົ້າປະຄືເກົ່າ. ບັດເຂົ້າມັນກໍເລີ່ມປົ່ງ ແລ້ວບໍ່ແພ້ຫຍ້າກໍປະ. ຫົກອີກ. ໂດຍ. ເຂົ້າກໍຊິບໍ່ໄດ້ອີກເນາະ. ໂດຍ. ເພິ່ນວ່ານັ້ນ. ຂ້ອຍຍັງມີແຮງ ຂ້ອຍຄ້າຂາຍເອົາ. ເທື່ອໜ້າເທື່ອໃນ ອັນເຈົ້າພາລູກເຮັດ ຄັນລູກໃຫຍ່ແຫຼະ. ຊວນກັນເຮັດ. ເພິ່ນວ່າບໍ່ຄ່ອຍປະຕິດອກ ເຮັດກໍດີລູກມັນ. ແຕ່ວ່າຢ້ານເຈົ້າບໍ່ແພ້ຜູ້ດຽວເຈົ້າ. ຢ້ານເອົາບໍ່ແພ້. ໂດຍ. ຫຍ້າຂຶ້ນຫຼາຍແລ້ວແມ່ນຖິ້ມໄປຊື່ເດ້ເນາະ. ໂດຍ. ໄດ້ມັນກໍບໍ່ກຸ້ມເສຍນັ້ນນະ. ໂອ້ ຄັນວ່າເຮັດໄຮ່ນີ້ຜູ້ດຽວນີ້ບໍ່ໄຫວແທ້. ມັນຕ້ອງຫຼາຍໆຄົນຊ່ອຍກັນ. ຄັນສົມມຸດວ່າຄັນຜູ້ດຽວເຈົ້າເອົາແຮງເຂົ້າໃຕ້ທາງຈົນນ້ຳໄຫ້ສັກໄຫ້ອີກ ເອົາແຮງເຂົ້າຜູ້ດຽວຕາຍໂລດ. ຫັ້ນວ່າເຂົາເຮັດຄືເຂົາພ້ອມປາກາຍ ແມ່ປາກາຍເຮັດໄຂ່ສອງຜົວເມຍຫັ້ນ. ແພ້ຊ່ຳໃດເຂົາເຮັດຊ່ຳນັ້ນ. ໄຫ້ກະກາຍໄປລູກນຳກໍໄດ້. ມີເຫື່ອມີແຮງ. ໂດຍ. ເພິ່ນຍັງໜຸ່ມຢູ່. ເຮັດໄດ້ຊ່ຳໃດເອົາຊ່ຳນັ້ນເນາະ. ໂດຍ. ແມ່ນແຫຼະໂຕນີ້ ເພາະວ່າມັນ ໂອ້ຍ ມັນກໍຖືກຊ່ວງບັດຍາມມັນຂຶ້ນນີ້ກໍເນາະ ຍາກ. ເສຍທາງນີ້ຫັນມາຂຶ້ນຫຼັງຂຶ້ນແລ້ວທາງນັ້ນ. ໂອ້ຍ. ເອີ ທາງນີ້ຍັງບໍ່ແລ້ວຊ້ຳ. ຄັນມີແບບວ່າຜົວຄືຜົວແຂງແຮງ ທີ່ໄຂ້ແລ້ວໄປຫາຮັບຈ້າງ ສົມມຸດວ່າຍາມເຮັດວຽກເຮັດໄຮ່ສວນແລ້ວ ແລ້ວໄປຫາຮັບຈ້າງ. ຫາຮັບຈ້າງຊື້ຫຍ້າ ອັນຢາສີດຫຍ້າ. ຢາສີດ ສີດກໍສີດເອງສະບາຍ. ອັນນີ້ຄືເຮັດຜູ້ດຽວ ຂ້ອຍນີ້ກໍສົມມຸດວ່າຈ້າງສີດນີ້ກໍຈ້າງເຂົາອີກ ໃຜຊິສີດໃຫ້? ກໍຄືເກົ່າຫັ້ນແຫຼະ. ບໍ່ໄຫວເດ້ເນາະ. ໂດຍ ບໍ່ໄຫວ. ແມ່ນ ແມ່ນ ແມ່ນ. ໄປຫຍັງໄຫ້ຫຍັງບາດນີ້ເຮີ້ຍ? ເອີຍ ເນາະ. ເອົາ ມີແຕ່ລໍເບິ່ງ ລໍເບິ່ງກ່ອນເນາະ. ລາວຢ້ານເດ້ພີ່ນ້ອງ ຢ້ານບໍ່ໃສ່ລູກແກ້ວໃຫ້ລາວ. ເອີ ຢ້ານບໍ່ງາມລາວວ່າ. ເອີ ຖາມບໍ່ຕູນ ບໍ່ຕູນກໍໂຍກກະມັງກັນແລ້ວ ບໍ່ຕູນກໍໄດ້. ຄຳລາວຢູ່ກໍຊິຖາມໃຫ້ຢູ່ ລາວບໍ່ກ້າຖາມລາວວ່າ. ເສຍເງິນຫຼາຍແລ້ວເນາະ ຈະໄດ້ງາມ. ໂອ້ ແນວມັນນະເນາະ. ເອີ ທັງວ່າ 130 ລ້ານ. 130 ລ້ານບໍ່ມີຫຍັງ. ເອີ ມັນກໍຕ້ອງໃສ່ແຫຼະ ບໍ່ໃສ່ບໍ່ໄດ້ແລ້ວວະ. ເບິ່ງກ່ອນ ເບິ່ງກ່ອນ ໃຈເຢັນ ເພິ່ນຍັງອັນນັ້ນຢູ່. ໂຕນີ້ຊິເຮັດແຕ່ງເສົາບໍ່ ກໍ່ເສົາບໍ່ໂຕນີ້ນະ? ກໍ່ເສົາ ແຕ່ງເສົາແຕ່ງແຫຼະ. ອໍ ເຮັດໂຕເສົາແຕ່ງຫັ້ນ. ໂດຍ. ນະ ໂຕນີ້ເນາະ. ໂອ້ ຄັກແລ້ວເສົາ. ໂອ້ ເສົາໃຫຍ່ນີ້ ເສົາໂຊນີ້ງາມເດ້. ເພິ່ນວ່າຊິກິນເຂົ້າແລ້ວດຽວນີ້ນະ. ພັກທ່ຽງບໍ່? ພັກກິນເຂົ້າ. ອໍ ໂອເຄ ໂອເຄຊັ້ນເນາະ. ດີລະ ດີລະ. ເອົາ ກໍຖືວ່າຊ່າງເພິ່ນໄດ້ມາເຮັດກໍຄືບໜ້າໄປຫຼາຍເຕີບພີ່ນ້ອງເອີຍເນາະ. ແຕ່ວ່າວົງກົບອັນນີ້ ທາງຫົວໜ້າຊ່າງເພິ່ນຊິເອົາໄປຄືນທາງໂຮງງານເພິ່ນພີ່ນ້ອງ. ພີ່ນ້ອງເພິ່ນກໍຍັງວ່າ ຄອມເມັນມາຫາບໍ່ຕູນວ່າ ໂອ້ຍ ເອົາໄປຄືນເຮັດຫຍັງ ຄືບໍ່ເອົາໄວ້ແບ່ງໄປໃຫ້ທາງນ້ອງໃຈດີ ກັບເອົາໄວ້ເຮັດເຮືອນນ້ອງເພິ່ນວ່າຊັ້ນ. ມັນເວົ້າບໍ່ໄດ້ເດ້ພີ່ນ້ອງເອີຍ ເວົ້າງ່າຍແນວນັ້ນມັນກໍດີແຫຼະເນາະ. ມັນບໍ່ໄດ້ພີ່ນ້ອງ ເພາະວ່າສົມມຸດວ່າຫົວໜ້າຊ່າງຫວຽດເພິ່ນນີ້ ເພິ່ນໄປເອົາມາແຕ່ໂຮງງານ ຈັກເທື່ອມັນບໍ່ຖືກກັນກັບທີ່ວົງທີ່ຕັ້ງຢູ່ນີ້ ເພິ່ນກໍຕ້ອງເອົາໄປຄືນ ຫຼືວ່າເອົາໄປເຄມຫັ້ນນະພີ່ນ້ອງ ເອົາໄປເຄມ ເອົາໃໝ່ຈັ່ງຊີ້ນະ. ເຮົາຊິເອົາໄປຂາຍໃຫ້ອັນ ຫຼືວ່າເອົາໃຫ້ຊື່ໆ ເຮັດເຮືອນຫຼັງຕໍ່ໄປມັນກໍບໍ່ໄດ້ພີ່ນ້ອງເນາະ ອັນນີ້ ເພາະສະນັ້ນແລ້ວ ແລ້ວມັນບໍ່ຖືກ ແລ້ວເອົາເຄມຄືນ ຄ້າຍໆກັບສິນຄ້ານະພີ່ນ້ອງ ບໍ່ຕ່າງກັນ ແຕ່ວ່າມັນບໍ່ຕົງປົກແລ້ວຄືນຈັ່ງຊີ້ນະ ແລ້ວເອົາມາໃໝ່ຈັ່ງຊີ້ນະ ປະມານນີ້. ວົງກົບນີ້ກໍໄດ້ ມັນຂອງບໍລິສັດເພິ່ນເນາະ ບໍ່ວ່າກັນພີ່ນ້ອງເອີຍ. ເອົາ ເລື່ອງເຮືອນເລື່ອງຊານນ້ອງໃຈດີກໍ ໂອ້ຍ ຈັກຊິໄປຮອດໃສແຫຼະພີ່ນ້ອງເອີຍ. ທັງບ່າວຕູນກໍພາວະນາແຫຼະ ໃຫ້ໄດ້ລຸກໄດ້ຍໍ ໄດ້ຕັ້ງເສົາກັນແລ້ວກໍໄຄຢູ່ພີ່ນ້ອງ. ຟ້າຝົນກໍໝໍ້ຈໍ້ຈັ້ນເຂົ້າມາແຫຼະ ຈັກຊິວ່າຈັ່ງໃດເນາະ. ສຸດລະ ບ່າວຕູນກັບທັງທີມງານກໍ ຈັ່ງໃດກໍຝາກເດີພີ່ນ້ອງເດີ ຝາກພີ່ຝາກນ້ອງເນາະ ຊ່ອຍເປັນກຳລັງແຮງໃຈໃຫ້ເນາະ ແລ້ວກໍຊ່ອຍຊັບພອດໃຫ້ທາງອີ່ຫຼ້າເພິ່ນມີເຮືອນມີຊານຢູ່ຄືໝູ່ແດ່ເນາະ. ຢູ່ດີມີແຮງເດີພີ່ນ້ອງເດີເນາະ. ສຳລັບຄລິບນີ້ບ່າວຕູນລ່ຳລາແຫຼະ ສະບາຍດີເດີ.